ມີແຕ່ວ່າຄັນວ່າລາວເມົາເອົາຫີໃຫ້ດົມ. ໂອ້ ເດີພີ່ນ້ອງ ຂຶ້ນຄຽງຂຶ້ນຫຍັງໄດ້ຊອຍເປັນຕອນເປັນຫຍັງແລ້ວ ດຽວລາວມາຍັງເປັນໂຕບາງຢ່າງ. ກຳລັງຊິເຮັດຜູດງົວເນາະ ຕອນນີ້ ນີ້ເນາະ ເຮັດຜູດງົວເນາະ ບຸນຊ່ວງເຮືອປາກເຊ. ບັນຍາກາດ ເບິ່ງບັນຍາກາດລອບໆ. ເຮີ້ຍ ຈະເອົາເພຍໃສ່ ບໍ່ໃສ່ກໍໄດ້ດອກເນາະ ເມົາແລ້ວ. ແມ່ນໆໆ. ເອົາດອກເບົາ ນີ້ ຕອນນີ້ເນາະ ພໍ່ໃຫຍ່ອຸ່ນ ເພັດສະຂາດເພິ່ນ ແມ່ນ ເອົາໄດ້ມາເດີພີ່ນ້ອງ ນີ້. ໂອ້ຍ ເອົາພີ່ນ້ອງ ເຮັດຜູດເດີ ພໍ່ໃຫຍ່ອຸ່ນ ໂອ້ ເຮັດແບ່ງຄັກໆໄດ໋. ອອກມາເດີ ອອກມາເດີ ເຊື່ອໄດ້ເວີຍ ຢູ່ກັບບ່າວຕຸ້ຍນີ້ນະນີ້. ກິນໄດ້ ຊິໄດ້ ບັກຫຼາຍເລີຍເນາະ. ອ້າຍມັກຫຼາຍເນາະ ເອີຍ ເດີ ບໍ່ໄດ້ໃສ່ອີກ ແບບດຳເລີຍ. ເອົາແດ່ແມ່ ເຮັດແດ່ແມ່ນີ້. ຊິແມ່ນນັກຂ່າວຈັກບາດຕົວະ. ຊອຍຈຸແດ່ຕິ ໃສ່ແດ່ຕິ ໃສ່ປາກແດ່ຕິ ຊອຍແລ້ວກໍໄດ້. ເອີຍ ໄປໄວ້ ໄວ້ ກູຊິພັນໂພດ ກິນໄດ້ສີໄດ້ແນ່ ໂອ້ຍ ເຫັນບໍ່ອີກບໍ່? ເຈົ້າ ອາຫານແຊບໂລດ. ໂອ້ຍ ວ່າບໍ່ນີ້ມັນໄປຮອດໃສເດີ. ໂອ້ຍ ແຕ່ຂ້າຕົວນີ້ກໍຖືວ່າຊ່ຳສີບໍ່ໄດ້ໃສ່ຖົງໂລດແລ້ວ. ບໍ່ຈື່ບໍ່ກະເກົ່າ. ເຈົ້ານີ້ພໍກັນບໍ່ເວົ້າອີຫຍັງກ່ອນ. ໃສ່ເສືອຮ້ອງໄຫ້ ຢູ່ໃສລະເສືອຮ້ອງໄຫ້? ບໍ່ມີມັນເນາະ ງົວບ້ານເຮົາ. ເປັບ ເຮັດໂລດນາ ມີແຕ່ຢ່າມາອີງອີ່ຫຼີ. ໂອ້ ຕາຍແລ້ວ. ບໍ່ ສີມືເຮົານີ້. ເຈົ້າ ເຈົ້າ ເພິ່ນເວົ້າເທີຍໄປເດີ. ໂອ້ ຕາມໄປ ຕາຍ ຕາມກໍບໍ່ມີຫຍັງກໍໂພດດອກ ມັນຕາຍດອກ. ງົວກໍບໍ່ເຫັນ ງົວກໍເສຍ ງົວກໍເສຍ ຕັບກໍຂາດ. ພວກມັນໄດ້ເທົ່ານີ້ມາເຮັດຈັ່ງໃດບັດນີ້ເນາະ. ວ່າກັນແຫຼະ ວ່າກັນເລີຍ. ໂອ້ຍ ຂຽງເລີຍ ໄປກ່ອນ ລາວນີ້ເຮັດແຊບ ເຊື່ອສີມືລາວໂລດນາ. ລາວເຮັດມາເຮັດເອົາຢູ່ ເບິດຊອຍເລີຍ ແລ້ວແມ່ນບໍ່? ຖ້າຂ້ອຍໄປເຮັດໃຫ້ຕ່າງອີກໄດ໋ ບໍ່ໄດ້ເບິດໄດ໋ແຈ່ວ. ມັນຊິເປັນຈັ່ງໃດເນາະ? ຂ້ອຍເຮັດ ຂ້ອຍຊິລົງໄປລັກກິນຢູ່ປ່າເຂົາ ພະຍາປອນ. ມັນເຮັດແຊບເດ້ ມັນຢ້ານໝູ່ກິນນຳ. ເອົາ ກິນໂຊກ້ອງແດ່ຈັກບາດ. ເຂົ້າທະຫານນຳຂ້ອຍ. ຈັກໜ້ອຍອ້າຍ ຈັກໜ້ອຍ ທ່ຽວກັນບໍ່ນະ ທ່ຽວບໍ່ນີ້? ທ່າທ່ຽວກັນບໍ່? ທ່ຽວກັນບໍ່? ທ່ຽວກັນບໍ່? ທ່າທ່ຽວກັນບໍ່ນະ? ບໍ່ແລ້ວ. ເອົາ ເຈົ້າອ້າຍ. ໂອ້ ຈັກກະພິບ. ແນ່ນອນຫຼາຍເນາະ. ໂອ້ຍ ແລ້ວເຮົາຊິຊອຍບໍ່ ຊອຍເດ້. ອັນໃດມັນຄັກ. ເຮົາຊິເຮັດໂລດເດ້. ໂອ້ ຕາບານແມ່ນ ຕາບານເຮັດໄດ້ແມ່ ເຮັດເບິ່ງຕາບານຫັ້ນ. ໂອ້ ເຈົ້າເຮັດ ທ່າແຈ່ວກໍດີ. ໂອ້ ພີ່ນ້ອງ ແມ່ນບໍ່? ໂອ້ຍ ຢູ່ໄຮ່ຢູ່ນາຄືເກົ່າ. ໄດ້ແລ້ວບັນຍາກາດ. ຂ້ອຍບໍ່ເອົາເດີ ກິນຫຍັງບໍ່ໄດ້. ເປັນຫຍັງ? ເປມ ເຄີຍກິນ ເຄີຍ ເປມ ເຮີ້ຍ ບໍ່ໂທຫາອີກໄດ໋ນີ້. ກິນລ້ຽງພວກເພິ່ນ. ໃຊ່ລະແຈ່ວ ເພິ່ນມາຫາເພິ່ນຈັດໃຫ້. ບໍ່ໂທຫາອີກ. ມັນບໍ່ໂທຫາ. ໂອ້ຍ ຮອດ ຮູ້ກໍເຂົ້າໄປໂລດນາ. ແຂກເຕັມເຮືອນເນາະ ພໍ່ໃຫຍ່ເນາະ. ຍາມບຸນຍາມສິນ ເອີ້ນຫາຜູ້ໃດໄດ໋. ມັນ ໂອ້ຍ ຈັດອີກໄດ້ວະ. ມັນ ເຮົາເຮັດມັນບໍ່ທົ່ວເຖິງດອກ ເວົ້າງ່າຍໆວ່າຊະ. ມີແຕ່ວ່າພວກເຈົ້າຄືຄິດຮອດຂ້ອຍ ໄປໂລດ. ກໍຄິດຮອດເດີ ຄິດຮອດ ຄິດຮອດ. ບາດນັ້ນພວກເຈົ້າວ່າໄປຈ່າຍແຕ່ຈຳປອກຈຳປາ ກາຍເຮືອນຂ້ອຍໄປຈຳປາ. ມັນບໍ່ແມ່ນແນວນັ້ນ. ທຳອິດໃຫ້ກັບເບື້ອງຕົ້ນນີ້ຄືຖ້າຍັງບໍ່ອອກ ຊາວນັ້ນກໍຊວນ ລູລາປາເປຍ ກາຍເຮືອນຂ້ອຍໄປ. ອໍ ຈອຍກໍຊວນ ໄປກັບເຈົ້າ ແກນອນຫຼັບຈັກບາດ. ເຈົ້າເອົາເທົ່າໃດ? ກໍບໍ່ທັນໄດ້ຄິດຫຍັງ. ສອງຫ້າຕິ ໃຊ່ວ່າ ນັ່ງນຳກັນກັບເພິ່ນນີ້ ເອົາ 500,000 ຕິ. ພາກູໄປແຄມຂອງແດ່ ລູກເມຍ ໄປກັບ ຈັກກັນດຽວ. ໄປກັບ ຈັ່ງວ່າກັນໃໝ່. ມັນບໍ່ເຖິງກັນນີ້ ມີແຕ່ແບ່ງກັນ. ພໍໄດ້ກິນ ຜູ້ລະເລັກນ້ອຍ ໄປແຄມຂອງ.